ກອງບັນຊາການທະຫານເມືອງຫາດຊາຍຟອງ ແມ່ນກອງກຳລັງປະກອບອາວຸດທ້ອງຖິ່ນ ຕັ້ງຢູ່ເມືອງຫາດຊາຍຟອງ, ສາຍຕັ້ງຂຶ້ນກັບກອງບັນຊາການທະຫານນະຄອນຫຼວງວຽງຈັນ, ສາຍຂວາງຂຶ້ນກັບຄະນະປະຈຳພັກເມືອງຫາດຊາຍຟອງ, ເຊິ່ງມີໜ້າທີ່ໃນການປົກປັກຮັກສາ, ເຮັດໃຫ້ສະພາບຂອບເຂດມີຄວາມຮັບຜິດຊອບ, ມີຄວາມສະຫງົບຕາມແນວທາງຂອງພັກ. ເມືອງຫາດຊາຍຟອງເປັນເມືອງໜຶ່ງທີ່ມີຊາຍແດນທິດເໜືອຕິດກັບເມືອງໄຊເສດຖາ, ທິດໃຕ້ຕິດກັບແມ່ນ້ຳຂອງ, ທິດຕາເວັນຕົກຕິດກັບເມືອງສີສັດຕະນາກ ແລະ ທິດຕາເວັນອອກຕິດກັບເມືອງປາກງື່ມ. ຄະນະພັກເມືອງ ແລະ ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ອົງການຈັດຕັ້ງຂັ້ນຕ່າງໆຂອງເມືອງ ໄດ້ປະສານສົມທົບໝັ້ນກັບອຳນາດການປົກຄອງທຸກຂັ້ນ, ເປັນເຈົ້າການເອົາໃຈໃສ່ຈັດຕັ້ງປະຕິບັດຮັບປະກັນໃນຂອບເຂດຮັບຜິດຊອບໃຫ້ມີຄວາມສະຫງົບ, ຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆໃນສັງຄົມ. ໃນຊຸມປີຜ່ານມາ, ຄະນະພັກ, ຄະນະບັນຊາກອງບັນຊາການທະຫານເມືອງຫາດຊາຍຟອງ ໄດ້ຊີ້ນຳນຳພາທຸກຂົງເຂດວຽກງານຮອບດ້ານຂອງກົມກອງ, ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດວາງອອກ, ໂດຍສະເພາະແຜນວຽກງານກໍ່ສ້າງຮາກຖານການເມືອງ ຕິດພັນກັບການພັດທະນາຊົນນະບົດໃນທົ່ວເມືອງໃຫ້ມີຄວາມສະຫງົບ, ໄດ້ແຕ່ງຕັ້ງພະນັກງານຈຳນວນໜຶ່ງລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ຕາມສີ່ເນື້ອໃນ ສີ່ຄາດໝາຍ, ຕິດພັນກັບວຽກງານສາມສ້າງຄື ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາ, ກໍຄືສ້າງບ້ານນ້ອຍໃຫ້ກາຍເປັນບ້ານໃຫຍ່, ສ້າງບ້ານໃຫຍ່ໃຫ້ກາຍເປັນຕົວເມືອງນ້ອຍໃນຊົນນະບົດ. ສະຫາຍພັນໂທ ຫຼອນຫຼ້າ ບາສີວົງ ຫົວໜ້າກອງບັນຊາການທະຫານເມືອງຫາດຊາຍຟອງ ໄດ້ໃຫ້ຮູ້ວ່າ. ເຮົາ ພັນໂທ ຫຼອນຫຼ້າ ບາສີວົງ ຫົວໜ້າກອງບັນຊາການທະຫານເມືອງຫາດຊາຍຟອງ. ກອງບັນຊາການທະຫານເມືອງຫາດຊາຍຟອງ ສາຍຕັ້ງແມ່ນຂຶ້ນກັບກອງບັນຊາການທະຫານນະຄອນຫຼວງວຽງຈັນ, ສາຍຂວາງແມ່ນຂຶ້ນກັບອົງຄະນະພັກເມືອງຫາດຊາຍຟອງ, ເຊິ່ງມີພາລະບົດບາດປົກປັກຮັກສາເຂດນ້ຳແດນດິນ ແລະ ເຄື່ອນໄຫວເຮັດໜ້າທີ່ປ້ອງກັນຂອບເຂດຄວາມຮັບຜິດຊອບຂອງເມືອງຫາດຊາຍຟອງໃຫ້ມີຄວາມສະຫງົບປອດໄພ. ກອງບັນຊາການທະຫານເມືອງຫາດຊາຍຟອງເຮົາໄດ້ສຸມໃສ່ຍູ້ແຮງຂະບວນການສ້າງຜົນງານຮອບດ້ານເພື່ອຄຳນັບຮັບຕ້ອນສາມວັນປະຫວັດສາດຂອງຊາດໃນປີ 2025 ໂດຍຖືເອົາສີ່ໜ້າທີ່ໃຫຍ່ 26 ແຜນງານທີ່ກະຊວງປ້ອງກັນປະເທດວາງອອກໄດ້ເປັນຢ່າງດີ ແລະ ມີຜົນງານດີເດັ່ນໃນຫຼາຍດ້ານຂອງກອງບັນຊາການທະຫານເມືອງຫາດຊາຍຟອງພວກເຮົາທີ່ຍາດມາໄດ້. ໃນນີ້ວຽກງານທີ່ພົ້ນເດັ່ນໃນໄລຍະຕົ້ນປີ 2025 ມັນສະແດງອອກຄື ກອງບັນຊາການທະຫານເມືອງຫາດຊາຍຟອງຂອງພວກເຮົາໄດ້ຖືເອົາວຽກງານກໍ່ສ້າງຮາກຖານການເມືອງ, ເວົ້າລວມເວົ້າສະເພາະແມ່ນເຮັດວຽກງານການເມືອງຢູ່ເມືອງຫາດຊາຍຟອງໃຫ້ມີສະຖຽນລະພາບທາງດ້ານການເມືອງ ແລະ ຮັບປະກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຕາມຮາກຖານກຸ່ມບ້ານ. ພ້ອມກັນນັ້ນ ກໍໄດ້ຊີ້ນຳນຳພາພະນັກງານລົງກໍ່ສ້າງຮາກຖານຢູ່ກົມກອງ, ສ້າງຂະບວນການປິ່ນອ້ອມຢ່າງຕັ້ງໜ້າ, ບໍ່ວ່າຈະເປັນຂະບວນການທາງດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຂະບວນການອົບຮົມຫັດແອບປະຈຳປີ, ຂະບວນການເພີ່ມພູນຜະລິດຜົນ, ແກ້ໄຂຊີວິດການເປັນຢູ່ຂອງກົມກອງ. ນອກນັ້ນ, ຄະນະພັກຄະນະບັນຊາຂອງພວກເຮົາກໍໄດ້ຈັດຕັ້ງເອົາພະນັກງານທີ່ລົງກໍ່ສ້າງຮາກຖານການເມືອງ ຕາມເນື້ອໃນສີ່ຄາດໝາຍຢ່າງມີຈຸດສຸມ ຢູ່ຕາມກຸ່ມບ້ານຈຳນວນເຈັດສະຫາຍ ເພື່ອປະສານສົມທົບກັບອຳນາດການປົກຄອງບ້ານ, ຊີ້ນຳກັບນຳພາກອງຮ້ອຍກອງຫຼອນ ເຈັດກອງຮ້ອຍທົ່ວເມືອງຫາດຊາຍຟອງ ເພື່ອເຄື່ອນໄຫວສະກັດກັ້ນປາກົດການຫຍໍ້ທໍ້ທີ່ອາດຈະເກີດຂຶ້ນຢູ່ໃນສັງຄົມ ໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ. ນອກນັ້ນ ໄດ້ຊີ້ນຳນຳພາຈັດຕັ້ງພະນັກງານລົງກໍ່ສ້າງຮາກຖານແບບມູນເຊື້ອບ້ານແຮກສ່ຽວ, ສາມາດປະກາດບ້ານແຮກສ່ຽວໄດ້ໜຶ່ງບ້ານ ຄືບ້ານທ່າເດື່ອ ແລະ ຍັງມີການລົງປະສານສົມທົບກັບອຳນາດການປົກຄອງສອງບ້ານ ເພື່ອສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງຫ້າບ້ານ ຄືບ້ານຖິ່ນຕົມ, ບ້ານປ່າຫວ້າ, ບ້ານດົງໂພນແຮ່, ບ້ານສົມສະໜຸກ ແລະ ບ້ານຫາດຊາຍຂາວ. ປັດຈຸບັນແມ່ນລົງເກັບກຳຂໍ້ມູນສຳເລັດຫ້າບ້ານ ແລະ ດຳເນີນສະຫຼຸບສັງລວມຂໍ້ມູນເອກະສານທີສອງ ໂດຍຕິດພັນກັບການນຳເອົາແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ລົງໄປເຊື່ອມຊຶມເຜີຍແຜ່ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນທົ່ວເມືອງ ໃຫ້ຕິດຕາມກຳແໜ້ນສະພາບເປົ້າໝາຍໜໍ່ແໜງທີ່ອາດຈະເກີດຄວາມບໍ່ສະຫງົບ, ໂຄສະນາ, ສຶກສາອົບຮົມ, ຊ່ວຍເຫຼືອປະຊາຊົນໃນການພັດທະນາແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນເທື່ອລະກ້າວ, ເຮັດໃຫ້ພື້ນຖານມີຄວາມສະຫງົບ, ເວົ້າລວມ ເວົ້າສະເພາະແມ່ນເຮັດໃຫ້ເມືອງຫາດຊາຍຟອງຂອງພວກເຮົາມີຄວາມສະຫງົບປອດໄພ 100 ສ່ວນ 100. ການຫັນລົງກໍ່ສ້າງຮາກຖານໄດ້ຈັດຕັ້ງພະນັກງານລົງຊີ້ນຳກຸ່ມບ້ານ ເພື່ອນຳເອົາແນວທາງແຜນນະໂຍບາຍຂອງພັກລັດ ໄປຈັດຕັ້ງເຜີຍແຜ່ໃຫ້ພໍ່ແມ່ປະຊາຊົນເຊື່ອມຊຶມເຂົ້າໃຈຢ່າງເລິກເຊິ່ງ, ຈຳແນກໄດ້ມິດສັດຕູ, ກຸ່ມຄົນບໍ່ຫວັງດີ ແລະ ພວກຄ້າຂາຍເຖື່ອນ, ເປັນເຈົ້າການຊ່ວຍເຫຼືອເຈົ້າໜ້າທີ່, ເປັນຫູເປັນຕາໃຫ້ກັບບ້ານ ເພື່ອເຮັດໃຫ້ສະພາບມີຄວາມສະຫງົບ. ສະຫາຍພັນຕີ ກົງທອງ ບຸດອຳຄຳດີ ຫົວໜ້າຂະແໜງກໍ່ສ້າງຮາກຖານກອງບັນຊາການທະຫານເມືອງຫາດຊາຍຟອງ ໄດ້ໃຫ້ຮູ້ວ່າ. ເຮົາ ພັນຕີ ກົງທອງ ບຸດສາຄຳດີ ຫົວໜ້າຂະແໜງກໍ່ສ້າງຮາກຖານ ກອງບັນຊາການທະຫານເມືອງຫາດຊາຍຟອງ. ມື້ນີ້ຂໍລາຍງານສະພາບກ່ຽວກັບການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງຢູ່ກອງບັນຊາການທະຫານເມືອງຫາດຊາຍຟອງ ໂດຍປະຕິບັດຕາມຄຳສັ່ງແນະນຳເລກທີ 03/ກມສພ ລົງວັນທີ 30 ພຶດສະພາ 2012 ກ່ຽວກັບວຽກງານກໍ່ສ້າງຮາກຖານ ສ້າງບ້ານໃຫ້ເປັນບ້ານພັດທະນາ, ຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງ. ດັ່ງນັ້ນ ພາຍຫຼັງມີຄຳສັ່ງຕ່າງໆເນາະ, ຂ້າພະເຈົ້າໃນນາມວິຊາການກໍໄດ້ຫັນເອົາຄຳສັ່ງຕ່າງມາສ້າງເປັນແຜນການອັນລະອຽດ, ໂດຍສະເພາະແມ່ນການຫັນເອົາພະນັກງານລົງກໍ່ສ້າງຮາກຖານປະຈຳຢູ່ແຕ່ລະກຸ່ມບ້ານ, ກຸ່ມລະໜຶ່ງສະຫາຍ ເພື່ອເຮັດວຽກງານກໍ່ສ້າງຮາກຖານ, ປະສານສົມທົບກັບທຸກພາກສ່ວນຢູ່ຮາກຖານ, ໂດຍສະເພາະແມ່ນກຳລັງປ້ອງກັນຄວາມສະຫງົບ, ປະສານສົມທົບກັບອົງການປົກຄອງບ້ານແຕ່ລະບ້ານ ເພື່ອເຮັດວຽກງານເກັບກຳສະພາບການຕ່າງໆຢູ່ພາຍໃນບ້ານໃຫ້ມີຄວາມສະຫງົບປອດໄພ. ນອກຈາກວຽກງານດັ່ງກ່າວນີ້ ກໍຍັງໄດ້ເຮັດແຜນສ້າງບ້ານຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງຢູ່ພາຍໃນເມືອງຫາດຊາຍຟອງ. ໃນໄລຍະຜ່ານມາກໍສາມາດປະກາດຮັບຮອງເປັນບ້ານປ້ອງກັນຊາດເຂັ້ມແຂງໄດ້ທັງໝົດ 11 ບ້ານ ທີ່ວ່າມີຢູ່ 3,200 ກວ່າຄອບຄົວ. ນອກນັ້ນກໍຍັງໄດ້ສ້າງບ້ານແຮກສ່ຽວໄດ້ໜຶ່ງບ້ານ. ສຳລັບປີນີ້ກໍຊິໄດ້ສ້າງອີກໜຶ່ງບ້ານເນາະ ຄືບ້ານດົງໂພນແຮ່ເນາະ ກໍຄາດກະຈະໄດ້ປະກາດໃນທ້າຍປີນີ້ເນາະ. ນອກຈາກວຽກງານນີ້ກໍໄດ້ຜ່ານການລົງເຄື່ອນໄຫວຕົວຈິງເນາະ ຢູ່ຮາກຖານເນາະ ກໍເຫັນວ່າພໍ່ແມ່ປະຊາຊົນຢູ່ພື້ນຖານມີຄວາມສາມັກຄີ ມີຄວາມເອົາໃຈໃສ່ ປະສານສົມທົບກັນດີເນາະ ຖືວ່າເຮັດວຽກງານປະສານສົມທົບໄດ້ດີພໍສົມຄວນເນາະ. ນອກນັ້ນປະຊາຊົນກໍຍັງມີສ່ວນຮ່ວມປະກອບສ່ວນເຂົ້າໃນວຽກງານປ້ອງກັນ ໂດຍສະເພາະປະກອບສ່ວນທາງດ້ານທຶນແຮງວັດຖຸປັດໄຈເນາະ ຫຼືວ່າປະກອບສ່ວນເງິນພັນທະ 5,000 ກີບຕໍ່ຄອບຄົວຕໍ່ເດືອນເນາະ ຖືວ່າເຮັດໄດ້ດີພໍສົມຄວນເນາະ. ຕໍ່ກັບບັນຫາດັ່ງກ່າວນີ້ ຖືວ່າທາງກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບຂອງເຮົາກໍໄດ້ສົມທົບກັບອົງການປົກຄອງບ້ານ ເພື່ອເຮັດວຽກງານສຶກສາອົບຮົມ ໂຄສະນາ ເຜີຍແຜ່ບັນດານິຕິກຳຕ່າງໆ ໃຫ້ກຸ່ມທີ່ມີຄວາມສ່ຽງເນາະ ເພື່ອມາສຶກສາອົບຮົມເນາະ ແລ້ວກໍໄດ້ລະດົມພໍ່ແມ່ປະຊາຊົນສຶກສາອົບຮົມລູກຫຼານຂອງຕົວເອງ ໃຫ້ບໍ່ເຄື່ອນໄຫວໃນສິ່ງທີ່ບໍ່ຖືກຕ້ອງ ແລະ ຜິດກົດໝາຍເນາະ. ຕໍ່ກັບທິດທາງເນາະ ໃນແຜນວຽກງານກໍ່ສ້າງຮາກຖານນີ້ເນາະ ຖືວ່າເຮົາກະ ທິດທາງໜຶ່ງກໍ ໜຶ່ງ ກໍຫັນເອົາພະນັກງານລົງກໍ່ສ້າງຮາກຖານ ເຮັດວຽກງານສຶກສາອົບຮົມຢູ່ກຸ່ມບ້ານ ຕິດຕາມສະພາບການຕ່າງໆ. ສອງ ກໍສືບຕໍ່ເຮັດວຽກງານສ້າງບ້ານ ແລະ ປ້ອງກັນຊາດ ແລະ ບ້ານເຂັ້ມແຂງເນາະ ເພື່ອໃຫ້ໄດ້ສຳເລັດຕາມແຜນການຂອງພວກເຮົາ. ສາມ ການສືບຕໍ່ຕິດຕາມສະພາບການຕ່າງໆ ຢູ່ພາຍໃນກຸ່ມບ້ານ ເພື່ອລາຍງານຂັ້ນເທິງໃຫ້ທ່ວງທັນກັບເວລາ ກັບເຫດການທີ່ເກີດຂຶ້ນຕົວຈິງເນາະ. ຂໍຈົບເນາະ. ການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານພັດທະນາຊົນນະບົດໃນກຸ່ມບ້ານໃນທົ່ວເມືອງຫາດຊາຍຟອງ, ຄະນະພັກ, ຄະນະບັນຊາກອງບັນຊາການທະຫານເມືອງຫາດຊາຍຟອງ ໄດ້ສຸມໃສ່ຈັດຕັ້ງອົບຮົມຫັດແອບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ນອກນັ້ນຍັງນຳພາຊຸກຍູ້ຂະບວນການປູກຝັງລ້ຽງສັດ, ສ້າງເສດຖະກິດຄອບຄົວ ເພື່ອແກ້ໄຂຊີວິດການເປັນຢູ່ຕາມທ່າແຮງບົ່ມຊ້ອນ, ເຮັດໃຫ້ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໄດ້ຮັບການປັບປຸງດີຂຶ້ນ ແລະ ການຄ້າຂາຍທຳມາຫາກິນ ໄປມາຫາກັນກໍມີຄວາມສະດວກສະບາຍຂຶ້ນເລື້ອຍໆ. ສະບາຍດີ, ຂ້າພະເຈົ້າຊື່ ຄຳພັດ ແກ້ວວຽງຄຳ, ເປັນເລຂາພັກບ້ານ ນາຍບ້ານ ບ້ານທ່າເດື່ອ ເມືອງຫາດຊາຍຟອງ ນະຄອນຫຼວງ. ສະພາບໂດຍລວມຂອງບ້ານທ່າເດື່ອ, ບ້ານທ່າເດື່ອເປັນບ້ານໜຶ່ງຂອງເມືອງ ໃນ 60 ບ້ານຂອງເມືອງຫາດຊາຍຟອງເນາະ, ເຊິ່ງມີຊາຍແດນຕິດກັບຫ້າບ້ານເນາະ, ທິດຕາເວັນອອກຕິດກັບບ້ານຖິງຕົມ ບ້ານຄຳຈະເລີນ, ທິດຕາເວັນຕົກຕິດກັບບ້ານປ່າຫວ້າ ບ້ານທ່າມ່ວງ, ທິດເໜືອຕິດກັບບ້ານດົງໂພນແຮ່, ທິດໃຕ້ຕິດກັບແມ່ນ້ຳຂອງ ເຊິ່ງເປັນຊາຍແດນລາວໄທເນາະ. ບ້ານທ່າເດື່ອໄດ້ມີເສັ້ນທາງ R11 ຕັດຜ່ານເນາະ, ມີຄວາມຍາວຢູ່ 1,700 ແມັດເນາະ. ການຄຸ້ມຄອງເນາະ ແບ່ງອອກເປັນຢູ່ 42 ໜ່ວຍ, 530 ຄອບຄົວ, 630 ຫຼັງຄາເຮືອນ. ປະຊາກອນທັງໝົດເນາະ ມີ 2,344 ຄົນ, ເປັນຍິງ 266 ຄົນ. ອາຊີບສ່ວນໃຫຍ່ຂອງປະຊາຊົນບ້ານທ່າເດື່ອແມ່ນເປັນກຳມະກອນເນາະ, ລອງມາແມ່ນອາຊີບຄ້າຂາຍ. ໃນໄລຍະຜ່ານມາເນາະ ບ້ານທ່າເດື່ອໄດ້ເປັນບ້ານແຮກສ່ຽວກັບກອງບັນຊາການທະຫານເມືອງຫາດຊາຍຟອງ. ຜ່ານມາທັງສອງໄດ້ໃຫ້ການຊ່ວຍເຫຼືອເຊິ່ງກັນແລະກັນ, ມີຄວາມໃກ້ຊິດສະໜິດແໜ້ນ, ຮ່ວມແຮງຮ່ວມໃຈກັນປະກອບສ່ວນຊ່ວຍວຽກງານຂອງບ້ານ, ໂດຍສະເພາະແມ່ນວຽກງານອອກແຮງງານເນາະ, ສ້ອມແປງເສັ້ນທາງ, ສ້ອມແປງຂົວ. ນອກນັ້ນ ທັງກອງບັນຊາການໄທເຮົາກໍຍັງໄດ້ຊ່ອຍເວລາບ້ານມີໄພພິບັດຂອງທຳມະຊາດເນາະ. ວຽກງານທີ່ສຳຄັນກວ່ານັ້ນແມ່ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ໜ່ວຍງານປ້ອງກັນຊາດຄວາມສະຫງົບຂອງບ້ານທ່າເດື່ອເນາະ ກະໄດ້ຮັບການຊີ້ນຳຈາກກອງບັນຊາການທະຫານເມືອງຫາດຊາຍຟອງ, ສະເພາະແມ່ນແຕ່ລະປີໄດ້ລົງມາຝຶກອົບຮົມວິຊາສະເພາະຍຸດທະວິທີທາງທະຫານ ໃຫ້ກຳລັງອ້າຍນ້ອງປ້ອງກັນຂອງບ້ານໄທເຮົາເນາະ ເປັນປະຈຳເນາະ. ກວດກາອາວຸດ ແລະ ເຄື່ອງຮັບໃຊ້ເຂົ້າໃນວຽກງານປ້ອງກັນ, ປະສານສົມທົບ ແລກປ່ຽນບົດຮຽນນຳກັນເປັນປະຈຳ, ເຮັດໃຫ້ບ້ານທ່າເດື່ອໃນໄລຍະຜ່ານມາຫາປັດຈຸບັນແມ່ນມີຄວາມສະຫງົບດີ. ບ້ານທ່າເດື່ອຍັງໄດ້ຕິດຕາມ ສະເພາະແມ່ນຊາຍແດນເບື້ອງຕິດນ້ຳຂອງເນາະ, ແມ່ນທາງບ້ານເຮົາໄດ້ເກັບກຳບັນດາເຮືອຫາງ ເຮືອຕ່າງໆ ເຮືອທ່ອງທ່ຽວ ຂຶ້ນສະຖິຕິ ແລະ ໃຫ້ເຂົາເຈົ້າເຂົ້າອອກຕາມໂມງເວລາທີ່ກຳນົດໄວ້. ຍາມໃດອຳນາດການປົກຄອງບ້ານໄທເຮົາກໍຖືເອົາວຽກງານປ້ອງກັນຊາດຄວາມສະຫງົບເປັນສຳຄັນ, ໄດ້ປະກາດທາງໂທລະໂຄ່ງ ເຜີຍແຜ່ເອກະສານກ່ຽວກັບວຽກປ້ອງກັນໃຫ້ກັບພໍ່ແມ່ປະຊາຊົນພາຍໃນບ້ານ ໃຫ້ມີສ່ວນຮ່ວມເນາະ, ໃຫ້ມີການປະກອບສ່ວນເນາະ, ໄວໜຸ່ມຍິງໜຸ່ມ ກໍໄດ້ມາປະກອບສ່ວນເຂົ້າເປັນກຳລັງ ປກສ ບ້ານ ແລະ ປກຊ ບ້ານເນາະ. ທຸກຄອບຄົວເນາະ ຕ້ອງໄດ້ຮັກສາຄວາມສະຫງົບພາຍໃນຄອບຄົວຕົວເອງ, ສະເພາະແມ່ນ 10 ຫຼັງຄາເຮືອນເນາະ ເຂົ້າໃນວຽກງານປ້ອງກັນ. ພິເສດແມ່ນແຕ່ລະເຮືອນໄດ້ເສຍເງິນພັນທະ 5,000 ກີບ ເຂົ້າໃນໜ່ວຍງານປ້ອງກັນຂອງບ້ານເຮົາເນາະ. ດັ່ງນັ້ນຈຶ່ງໄດ້ເຮັດໃຫ້ບ້ານທ່າເດື່ອ ຜ່ານມາເຖິງປັດຈຸບັນແມ່ນມີຄວາມສະຫງົບດີ. ເຈົ້າ ຂໍຂອບໃຈ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ນາງຄູນ ສີຊຸມພອນ, ມີອາຊີບຄ້າຂາຍ, ເປີດຮ້ານເຂົ້າປຸ້ນບ້ານແຈ່ວຂີງ. ຮ້ານເອື້ອຍເປີດດົນປານໃດລະ? 2 ປີປາຍເຈົ້າ, ເປີດໄດ້ມາ 2 ປີປາຍລະ. ເຫັນວ່າການຕອບຮັບຈາກລູກຄ້ານີ້ເປັນແນວໃດ? ກໍຖືວ່າຫຼາຍແລ້ວລະຊ່ວງນີ້ລູກຄ້າ, ເພາະວ່າຕອນແລກຫັ້ນລູກຄ້າກໍບໍ່ຫຼາຍ, ແຕ່ວ່າເຮົາທະຍອຍມາຫຼາຍເຕີບແລ້ວດຽວນີ້ຊ່ວງນີ້. ເຫັນວ່າຖືວ່າກຸ້ມຢູ່ກຸ້ມກິນບໍ່ເນາະ? ກະໄປເລື້ອຍໆຊ່ວງນີ້ ເພາະວ່າລູກຄ້າກະຫຼາຍແດ່ແລ້ວ, ກຸ້ມຢູ່ກຸ້ມກິນຢູ່ເຈົ້າ. ແມ່ນ ສະພາບມັນສະຫງົບດີ ບໍ່ຄ່ອຍມີການວຸ່ນການວາຍຫຍັງ. ທ້າຍສຸດນີ້ ຂ້າພະເຈົ້າ ນາງຄູນ ສີຊຸມພອນ ກໍຂໍເຊີນຊວນລູກຄ້າທີ່ກາຍໄປກາຍມາເນາະ ແຖວບ້ານທ່າເດື່ອ ເມືອງຫາດຊາຍຟອງ ກໍມາແວ່ຫາກັນໄດ້ ຮ້ານເຂົ້າປຸ້ນບ້ານແຈ່ວຂີງ ພິກັດລະແມ່ນຂ້າງບິກຊີ ເຈົ້າ. ຂໍຂອບໃຈ. ສັງລວມແລ້ວ, ຄະນະກອງບັນຊາການທະຫານເມືອງຫາດຊາຍຟອງ ແມ່ນເຮັດສຳເລັດໜ້າທີ່ການເມືອງຂອງຕົນ, ເຮັດໃຫ້ພໍ່ແມ່ປະຊາຊົນເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ພ້ອມກັນປະກອບສ່ວນເຮັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄອບຄົວມີການພັດທະນາ, ຊີວິດການເປັນຢູ່ໄດ້ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ທຸກເຜົ່າກ້າວເດີນ ພາຊາດຈະເລີນຮຸ່ງເຮືອງວິໄລ. ວຽກງານສາມສ້າງ ຄືເສັ້ນທາງລາວຮຸ່ງເຮືອງສີ, ທຸກເຜົ່າຊົນຮ່ວມສາມັກຄີ ມີກ້ອນກຳລັງພາຊາດກ້າວໄປ. ຮີບໂຮມຮ່ວມແຮງ ພາຊາດເຂັ້ມແຂງກ້າວສູ່ຫຼັກໄຊ, ພັກນຳພາສ່ອງເຍືອງທາງໃຫ້.